ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ຂ້າພະເຈົ້າຊິອອກລາຍການ ຊິມາເຕືອນຄົນກະແມ່ນເນາະ ຜູ້ທີ່ວ່າຖືບັດຂຽວ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ເພາະວ່າບາງທີເຂົາຢ້ານ ແລ້ວໄປຖາມຄົນບໍ່ຖືກຄົນ. ຕົວຢ່າງວ່າເຂົານັດໄປສຳພາດສິ່ງໃດສິ່ງໜຶ່ງກະຢ່າ ຫຼືວ່າເຂົານັດໄປເຊັກອິນເນາະ ຜູ້ທີ່ວ່າມີຄະດີຕ້ອງໄປເຊັກອິນເນາະ ຫຼືວ່າເຂົານັດໄປແປະນິ້ວໂປ້ fingerprints ພໍ່ແມ່ພີ່ນ້ອງ. ຖ້າຜູ້ໃດໄດ້ຮັບໜັງສືນັດໄປຫາ immigration ເນາະ ພໍ່ແມ່ພີ່ນ້ອງ ຈື່ມ້ຽນຕ້ອງໄປ ບໍ່ຕ້ອງຟັງຄວາມອື່ນເວົ້າຫຍັງ. ເພາະວ່າຫຍັງ? ຖ້າຜິດພາດບໍ່ໄປ ແປວ່າ ສົມມຸດວ່າກໍລະນີເລື່ອງເຊັກອິນ ຫຼືວ່າຫຍັງເນາະ ເຂົາຊິສົ່ງຄົນມາ ເໝືອນ ICE ຕ້ອງມາຈັບ ຕ້ອງມາຊອກຫາຄົນ. ຖ້າສົມມຸດວ່າເຂົານັດໄປແປະນິ້ວໂປ້ ຖ້າບໍ່ໄປ immigration ເຂົາກະມີສິດປິດເຄສ. ຖ້າຜູ້ໃດນັດໄປສຳພາດ ຖ້າບໍ່ໄປ ແປວ່າເຂົາມີສິດ deny case ຂອງທ່ານ. ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ດຽວນີ້ກົດໝາຍມັນເຂັ້ມຂັດຂຶ້ນ ບໍ່ຄືກ່ອນໜ້າ. ກ່ອນໜ້າ ຖ້າບໍ່ໄປ ເຂົາອາດຈະສົ່ງຈົດໝາຍມາສະບັບທີສອງ. ຢ່າສູ່ຢ້ານວ່າ ໂອ້ ໄປແລ້ວຊິຖືກເຂົາເຈົ້າຈັບໄປ. ພໍ່ແມ່ພີ່ນ້ອງ ຖ້າເຂົາຢາກຈັບນະ ເຂົາຈັບແຕ່ໂດນ. ຕົວຢ່າງເນາະ ຖ້າເຂົາຢາກຈັບ ເຮັດຫຍັງກໍບໍ່ໄດ້. ແລ້ວຖ້າສົມມຸດວ່າໄດ້ຮັບຈົດໝາຍ ບັງເອີນວ່າມື້ນັ້ນເຮົາຄາຊະ ຕົວຢ່າງເນາະ ມີສິດ ມີເບີໂທ ຕ້ອງໂທໄປ ໄປປ່ຽນມື້. ພໍ່ແມ່ພີ່ນ້ອງ ຈື່ມ້ຽນ ຢ່າສູ່ໄປຟັງຄົນອື່ນ ເຂົາໝວດນັ້ນ ເຂົາບໍ່ຮູ້ຫຍັງ ເຂົາເວົ້າໃຫ້ຄວາມແນະນຳບໍ່ຖືກຕ້ອງ. ຟັງພໍ່ຕູ້ຈິມมี่ນີ້ ເພາະວ່າພໍ່ຕູ້ຈິມมี่ນີ້ ຊ່ອຍຄົນລາວ ຄົນໄທ ກ່ຽວກັບເລື່ອງ immigration ມາເກືອບ 20 ປີແລ້ວ. ແລ້ວຂ້າພະເຈົ້າກໍໄດ້ຕິດຕາມຂ່າວທຸກຢ່າງກ່ຽວກັບເລື່ອງ immigration. ນັບວ່າຂ້າພະເຈົ້າບໍ່ແມ່ນທະນາຍຄວາມກໍຢ່າ ແຕ່ວ່າຫຼາຍໜ້ອຍ ພໍຊຳນານ ພໍຮຽນຮູ້. ພໍ່ແມ່ພີ່ນ້ອງ ຜິດຫຼາຍ ຖ້າແມ່ນໄປຖາມຄົນອື່ນ ໄປຟັງຄົນອື່ນເວົ້າວ່າ ໂອ້ ຖ້າເຈົ້າໄປນີ້ ເຂົາຕ້ອງຈັບໄປ 100% ແລະ ຢ້ານບາດນີ້ ແລ້ວບໍ່ກ້າໄປ. ພໍ່ແມ່ພີ່ນ້ອງ ຖ້າບັງເອີນຢ້ານ ໂອເຄ ມີອີກທາງໜຶ່ງ ໂທຫາພໍ່ຕູ້ຈິມมี่ ພໍ່ຕູ້ຈິມมี่ຊິແນະນຳທະນາຍຄວາມຜູ້ຍິງຄົນໜຶ່ງ ຊື່ວຽງພອນ ຈື່ບໍ່ພໍ່ແມ່ພີ່ນ້ອງ? ຂ້າພະເຈົ້າໄດ້ເຄີຍສຳພາດເພິ່ນສອງເທື່ອ. ສາມາດໄປນຳທ່ານ ອາດຈະຕ້ອງເສຍເງິນໜ້ອຍໜຶ່ງ ອັນນີ້ຄວາມຈຳເປັນ ເພາະວ່າຖ້າມີທະນາຍຄວາມ immigration ເຂົາຍັງບໍ່ກ້າວ່າເຮັດຫຍັງຫຼາຍ ເພາະວ່າມີທະນາຍຄວາມເປັນພາໄປ. ອັນນີ້ກົດໝາຍທີ່ວ່າ ຖ້າມີທະນາຍຄວາມ ເຂົາຕ້ອງໃຫ້ກຽດທະນາຍຄວາມ ມີຫຍັງເຂົາຕ້ອງລົມນຳທະນາຍຄວາມ ແລະ ທະນາຍຄວາມກໍມີສິດ ພໍ່ແມ່ພີ່ນ້ອງ ມີສິດທີ່ວ່າລົມນຳຜູ້ສຳພາດ ຫຼືວ່າແນວໃດແນວໜຶ່ງ ຫຼືວ່າໝວດ ICE ນັບວ່າເຂົາຈັບໄປ ແຕ່ວ່າເຂົາຍັງມີສິດທີ່ວ່າຊິແລ່ນໜັງສື ຫຼືວ່າຊິຊ່ອຍແນວໃດແນວໜຶ່ງ ພໍ່ແມ່ພີ່ນ້ອງ ດີກວ່າ ໂອເຄ ດີກວ່າບໍ່ມີທະນາຍຄວາມ ພໍ່ແມ່ພີ່ນ້ອງ. ກ່ອນຊິໄປ ໂທ ແຕ່ວ່າຖ້າໄປແປະນິ້ວໂປ້ຊື່ໆນີ້ ຂ້າພະເຈົ້າເຊື່ອວ່າບໍ່ຈຳເປັນຕ້ອງທະນາຍຄວາມ ນອກຈາກວ່າໄປສຳພາດ ຫຼືວ່າໄປເຊັກອິນອັນໃດອັນໜຶ່ງ ພໍ່ແມ່ພີ່ນ້ອງ. ເຂົ້າໃຈແລ້ວບໍ່? ໂອເຄ ບໍ່ຕ້ອງຢ້ານ. ຖ້າເຂົາຢາກຈັບ ເຂົາມັກຈະຈັບ ຈຳເປັນ. ອັນນີ້ເວົ້າກ່ຽວກັບເລື່ອງຄົນມີແຕ່ຖືບັດຂຽວ ມັນພົວພັນນຳອິມມິເກຣຊັນ ຜູ້ທີ່ວ່າເປັນສັນຊາດ ອັນນັ້ນມັນກໍລະນີໜຶ່ງ ອິມມິເກຣຊັນເຂົາບໍ່ນັດໄປດອກ ອັນນ່າ ສຳພາດແປະນິ້ວໂປ້ຫຍັງ ເພາະວ່າທ່ານເປັນສັນຊາດແລ້ວ. ຖ້າມີເລື່ອງຄະດີຫຍັງ ມັນແນວກໍລະນີໜຶ່ງ ອັນນັ້ນໄປຂຶ້ນສານຂຶ້ນຫຍັງແມ່ນຕ່າງຫາກ. ແຕ່ວ່າອັນນີ້ພົວພັນມີແຕ່ສະເພາະແລ່ນເອົາບັດຂຽວ ຫຼືວ່າສະເພາະຜູ້ທີ່ວ່າຖືບັດຂຽວແນວໃດແນວໜຶ່ງ. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ຖ້າຜູ້ໃດຍັງມີຄຳຖາມ ກະລຸນາໂທຫາພໍ່ຕູ້ຈິມມີ ເບີໂທກໍຢູ່ໃນເຟສບຸກນີ້ລະ 479-207-0508 ຊິພະຍາຍາມຊ່ອຍ. ແຕ່ວ່າຈື່ມ້ຽນ ຢ່າສູ່ໂທຫຼັງຈາກ 11 ໂມງ. ເວົ້າແລ້ວເວົ້າອີກ ເພາະວ່າເວລານັ້ນກອດເມຍນອນຢູ່. ສອງມາ ຫ້າມໂທຫຼາຍເທື່ອ ໂທເທື່ອດຽວ. ຖ້າບັງເອີນຂ້າພະເຈົ້າຄາວຽກ ຂ້າພະເຈົ້າຕ້ອງໂທກັບ 1000% ບໍ່ໃຫ້ໂທຫຼາຍເທື່ອ. ໂທຫຼາຍເທື່ອ ຖ້າຂ້າພະເຈົ້າຄາວຽກ ແນວໃດຮັບບໍ່ໄດ້ກໍຮັບບໍ່ໄດ້. ໂທມາຫຼາຍເທື່ອ ເຮັດໄປມາ ອັນນັ້ນຊື່ໆ ເສຍອາລົມຊື່ໆ ພໍ່ແມ່ພີ່ນ້ອງ. ໂອເຄ ຂອບໃຈ ພົບກັນໂອກາດໜ້າ ແລະ ແບ່ງປັນ ຊ່ອຍແບ່ງປັນຄລິບໂຕດ່ວນສຳຄັນໂຕນີ້ໃຫ້ຄົນອື່ນເດີ ພໍ່ແມ່ພີ່ນ້ອງ. ຂອບໃຈ ພົບກັນໂອກາດໜ້າ ບາຍບາຍ.